ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ກໍມາພົບກັບສາວຕຸກຄືເກົ່າເນາະພີ່ນ້ອງເນາະ. ມື້ນີ້ສາວຕຸກຈະມາເວົ້າເຖິງ ເປັນຫຍັງຄືຢາກ ເຫດຜົນທີ່ເປັນຫຍັງຄືຢາກໄປທຳງານຢູ່ປະເທດໄທເນາະພີ່ນ້ອງ. ກໍຄືແບບວ່າ ເຫດຜົນທີ່ຢາກໄປທຳງານ ຢາກໄປຫາເງິນ ກໍເຫດຜົນດຽວນະພີ່ນ້ອງ ກໍຄືຄວາມຈົນເນາະ. ຄວາມຈົນຢູ່ບ້ານເຮົາມັນບໍ່ມີທາງຫາເນາະ, ທາງຫາກະມີຢູ່ ແຕ່ກະເປັນຄ່າແຮງທີ່ຖືກເນາະ. ເວົ້າງ່າຍໆກໍຄື ຄວາມຈົນ ຄວາມຈົນ ຄວາມບໍ່ມີເງິນເນາະ. ການທີ່ບໍ່ມີເງິນນີ້ ມັນເຮັດໃຫ້ຄົນຄົນໜຶ່ງນີ້ບໍ່ມີຕົວຕົນ ບໍ່ມີຕົວຕົນເດ້ພີ່ນ້ອງ. ແບບວ່າເຮົາບໍ່ມີເງິນນີ້ ເຮົາເປັນຄົນທີ່ແບບວ່າບໍ່ມີຕົວຕົນໃນສາຍຕາຂອງ ໃນສາຍຕາ ຖ້າວ່າເວົ້າແບບວ່າແຖວບ້ານຂອງສາວຕຸກນີ້ເນາະ ບໍ່ມີຕົວຕົນໃນສາຍຕາຂອງໄທກາງບ້ານ. ຄືແບບວ່າເຮົາບໍ່ມີເນາະ ໄປໃສກະບໍ່ມີຄົນນັບໜ້າຖືຕາ ບໍ່ມີຄົນນັບຖື ບໍ່ມີຄົນເວົ້າ ບໍ່ມີໝູ່ ບໍ່ມີໝູ່ ບໍ່ມີຄົນຄົບນະພີ່ນ້ອງ. ກໍຄືຕອນທີ່ສາວຕຸກຍັງນ້ອຍໆນະ ຄອບຄົວຂອງສາວຕຸກກະເປັນຄອບຄົວທີ່ລຳບາກເນາະ, ພໍ່ແມ່ເພິ່ນກະບໍ່ໄດ້ໄປຫາເງິນເນາະ, ກະອີກຢ່າງກະມີລູກຫຼາຍຄົນນຳ, ແບບວ່າເຮົາເປັນຄອບຄົວທີ່ແບບວ່າລຳບາກ ເປັນຄອບຄົວທີ່ທຸກຍາກ ກະຈະບໍ່ມີຄົນຄົບ ບໍ່ມີເພື່ອນ ບໍ່ມີ ແບບວ່າແນວໃດອະ ໄປແບບວ່າ ຖ້າຫາກວ່າເຮົາເປັນຄົນທີ່ບໍ່ມີແລ້ວ ເປັນຄອບຄົວທີ່ລຳບາກ ເພາະເຮົາຍ່າງກາຍ ເວົ້າງ່າຍໆອະ ເປັນຄົນທີ່ບໍ່ມີ ກໍຄືບໍ່ມີທຸກຢ່າງ. ຄົນໄທກາງບ້ານເຂົາຈະແບບວ່າ ຄົນທີ່ບໍ່ມີນະ ຄືບໍ່ມີທຸກຢ່າງ ບໍ່ມີເງິນ ບໍ່ມີໜ້າ ບໍ່ມີຕາ ບໍ່ມີສັກສີ. ຂະໜາດຍ່າງກາຍເຮືອນເຂົາເຈົ້ານີ້ ເຂົາກໍຍັງຄິດວ່າ ຕອນທີ່ສາວຕຸກຍັງນ້ອຍໆເນາະ ຍ່າງກາຍເຮືອນເຂົາເຈົ້ານີ້ ເຂົາກໍຍັງຄິດວ່າຈະໄປລັກເຄື່ອງລັກຂອງຂອງເຂົາເຈົ້າຫັ້ນນະ. ມັນກໍເລີຍເຫດຜົນນີ້ແຫຼະ ເຖິງຢາກໄປທຳງານຢູ່ປະເທດໄທ ຄືຢາກໄດ້ຢາກມີຄືຄົນອື່ນ ຢາກຫຼຸດພົ້ນອອກຈາກຄວາມທຸກເນາະພີ່ນ້ອງເນາະ. ເພາະວ່າຢູ່ກັບຄວາມທຸກນີ້ກະມາຫຼາຍປີແລ້ວ ຕັ້ງແຕ່ຍັງນ້ອຍໆນີ້ ຢູ່ກັບຄວາມທຸກນີ້ຫຼາຍປີແລ້ວ. ພໍສາວຕຸກອາຍຸປະມານ ສາວຕຸກເອົາອາຍຸປະມານ 17 ປີເນາະພີ່ນ້ອງ. ແລ້ວສາວຕຸກເລີ່ມມີຄອບຄົວນະ ອາຍຸ 17 ປີ. ສາວຕຸກຢູ່ບ້ານເນາະ ສາວຕຸກຢູ່ບ້ານ ຫຼັງຈາກທີ່ສາວຕຸກມີຄອບຄົວແລ້ວ ສາວຕຸກຢູ່ບ້ານປະມານ 2 ປີເນາະພີ່ນ້ອງ ປະມານ 2 ປີ ສາວຕຸກຢູ່ບ້ານ ກໍຢູ່ແບບວ່າບໍ່ມີຕົວຕົນນະ ຢູ່ແບບດ້ວຍຄວາມດູຖູກ ດ້ວຍຄວາມດູຖູກເນາະ. ເຮັດອີ່ຫຍັງກະບໍ່ຢູ່ໃນສາຍຕາຂອງຄົນອື່ນນະ ແບບວ່າເຮັດອີ່ຫຍັງກະບໍ່ດີໄປເບິດຫັ້ນນະພີ່ນ້ອງ ເຮັດຫຍັງກະບໍ່ດີໄປເບິດ ທັງໆທີ່ເຮົາກະບໍ່ໄດ້ເຮັດອີ່ຫຍັງໃຫ້ໃຜຫັ້ນນະ ກະຖືກໝູ່ແນມໄປທາງບໍ່ດີເນາະພີ່ນ້ອງ. ກະບໍ່ຮູ້ວ່າບ່ອນອື່ນເປັນແບບແຖວບ້ານຂອງສາວຕຸກຫຼືບໍ່ເນາະ ແຕ່ວ່າທີ່ບ້ານຂອງສາວຕຸກນະຈະເປັນແບບນັ້ນເນາະ. ຕອນທີ່ສາວຕຸກໄປກຸງເທບປີແລກ ຄັ້ງແລກເລີຍນະພີ່ນ້ອງ ສາວຕຸກກໍຈາກລູກໄປ ລູກອາຍຸປະມານປີກວ່າເນາະພີ່ນ້ອງເນາະ. ສາວຕຸກກະທຳໃຈບໍ່ໄດ້ນະພີ່ນ້ອງ ທຳໃຈບໍ່ໄດ້ທີ່ຈະຈາກລູກໄປນະ ເພາະວ່າເຮົາ ລູກກຳລັງເປັນຕາແພງ ລູກກຳລັງໜ້າຮັກນະ ແບບວ່າສາວຕຸກທຳໃຈບໍ່ໄດ້ ແບບວ່າມັນຄິດໃສ່ກະມັນທໍລະມານເນາະ ມັນທໍລະມານນະ. ແບບວ່າເຮົາເຄີຍເຫັນຄວາມໜ້າຮັກຂອງເຂົາແຕ່ລະມື້ ເຄີຍເຫັນຄວາມໜ້າຮັກຂອງເຂົາແຕ່ລະມື້ ບາດນີ້ເຮົາຈະໄປ ເຮົາຈະຈາກເຂົາໄປແລ້ວອະ ເຮົາຈະໄປທຳງານ ເຮົາຈະບໍ່ເຫັນ ເຮົາຈະບໍ່ເຫັນໜ້າ ຕື່ນມາບໍ່ໄດ້ເຫັນໜ້າລູກ ບໍ່ໄດ້ເຫັນໜ້າລູກແລ້ວນະພີ່ນ້ອງ. ອີກຢ່າງກະສະໄໝຕອນທີ່ສາວຕຸກໄປນະ ຕອນນັ້ນກະທາງເຟສກະແບບວ່າຍັງບໍ່ໄດ້ທົ່ວເຖິງປານໃດນະພີ່ນ້ອງ. ຈົນສາວຕຸກໄປປະມານ ໄດ້ປະມານປີກວ່ານີ້ມັ້ງ ສາວຕຸກເຖິງຈະໄດ້ແບບວ່າຕິດຕໍ່ຫາລູກ ກໍໄດ້ເຫັນໜ້າເຫັນຕາ ຄືຕອນສາວຕຸກໄປປີແລກອະ ສາວຕຸກໂທກໍໄດ້ແຕ່ໂທມາ ກໍໄດ້ແຕ່ເຕີມເງິນເນາະ ເຕີມເງິນທາງມືຖື ໂທມາຫາລູກກໍບໍ່ເຫັນໜ້າ. ແຕ່ວ່າຈົນຊ່ວງຫຼັງໆ ຊ່ວງປະມານປີສອງປີນະ ສາວຕຸກຈຶ່ງໄດ້ໂທຫາລູກແບບເຫັນໜ້າ ມັນກະຊິຫາຍຄວາມຄິດຮອດເນາະພີ່ນ້ອງເນາະ. ຄືຕອນໄປແລກໆອະ ໂທຫາລູກກະ ລູກກະຍັງເວົ້າບໍ່ເປັນເນາະພີ່ນ້ອງ ສ່ວນມາກຊິໄດ້ຄຸຍແຕ່ກັບພໍ່ກັບແມ່ ເຮົາກະຊິໄດ້ຖາມຂ່າວຖາມຄາວ ຖາມຂ່າວຖາມຄາວຊື່ໆນະ ຈະບໍ່ໄດ້ເຫັນໜ້າລູກ ມັນກະຍັງບໍ່ເຊົາຄິດຮອດເນາະ. ຕອນໄປທີແລກ ຕອນໄປກຸງເທບປີແລກໆອະ ມັນທຳໃຈບໍ່ໄດ້ເນາະພີ່ນ້ອງ ຂະໜາດຂຶ້ນລົດນີ້ ຂຶ້ນລົດໄປນີ້ຄິດຮອດລູກນະພີ່ນ້ອງ ແບບວ່າໃນຕອນນັ້ນນະ ແນວໃດກະທຳໃຈບໍ່ໄດ້ອະ ທຳໃຈບໍ່ໄດ້ ທຳໃຈຈາກລູກບໍ່ໄດ້ ເຮົາຮັກລູກ ເຮົາຄິດຮອດລູກ ຕື່ນມາແລ້ວ ເຮົາເຄີຍເຫັນໜ້າລູກ ແຕ່ພໍຕື່ນມາບັດນີ້ ເຮົາບໍ່ໄດ້ເຫັນໜ້າລູກນະພີ່ນ້ອງເນາະ. ແຕ່ກະສາວຕຸກກະພະຍາຍາມຂົ່ມໃຈເຈົ້າຂອງນະພີ່ນ້ອງ ພະຍາຍາມຂົ່ມໃຈເຈົ້າຂອງ ບອກໃຈເຈົ້າຂອງນະວ່າ ຄົນອື່ນເຮັດໄດ້ ຄົນອື່ນເຮັດໄດ້ນະ ເຮົາຕ້ອງເຮັດໄດ້. ໃຊ້ແຕ່ຄຳນີ້ນະພີ່ນ້ອງ ເຕືອນໃຈເຈົ້າຂອງ ຕັ້ງແຕ່ຂຶ້ນລົດແລກໆ ຈົນຂ້າມໄປຮອດປະເທດໄທແລ້ວ. ຕອນນັ້ນສາວຕຸກກໍໄປກັບເອື້ອຍກັບພີ່ສາວເນາະພີ່ນ້ອງເນາະ. ສາວຕຸກກໍນັ່ງໄຫ້ຢູ່ຜູ້ດຽວ ທັງໄຫ້ແດ່ ແລ້ວກໍເຕືອນໃຈເຈົ້າຂອງນຳວ່າ ຄົນອື່ນເຮັດໄດ້ ຄົນອື່ນເຮັດໄດ້ ເຮົາຕ້ອງເຮັດໄດ້. ເຮົາຢາກໄດ້ຢາກມີຄືໝູ່ ຢາກໃຫ້ລູກມີອະນາຄົດທີ່ດີຄືໝູ່ ເຮົາຕ້ອງເຮັດໄດ້. ສາວຕຸກໄດ້ແຕ່ເຕືອນໃຈແບບນີ້ເນາະພີ່ນ້ອງເນາະ ເພາະວ່າເຮົາກະຢູ່ບ້ານໄປ ເຮົາກະບໍ່ມີຫຍັງເນາະ ເຮົາຕ້ອງພະຍາຍາມເຕືອນໃຈໃຫ້ໄດ້. ພໍໄປຮອດກຸງເທບແລ້ວ ໄປຮອດກຸງເທບແລ້ວ ບ່າວດອນໄປນຳຫຼັງເນາະ ສາວຕຸກໄປກ່ອນ ສາວຕຸກໄປກ່ອນ. ບາດນີ້ກະ ຕອນໃນແລກໆນະ ສາວຕຸກໄປກ່ອນເນາະ ບ່າວດອນເພິ່ນໄປນຳຫຼັງ. ຕອນນັ້ນກະຄິດຮອດ ຄິດຮອດທັງລູກ ຄິດຮອດທັງອັນຜົວເນາະພີ່ນ້ອງເນາະ ກະທັງກິນເຂົ້າທັງໄຫ້. ສາວຕຸກກະນອນໄຫ້ຜູ້ດຽວຫົ່ມຜ້າ. ຕອນນັ້ນກະຢູ່ຫ້ອງກັບເອື້ອຍເນາະ ເອື້ອຍເພິ່ນກະມີອັນ ເພິ່ນກະມີຄອບຄົວເພິ່ນນະ ມີຜົວເພິ່ນຢູ່ນຳ. ສາວຕຸກກະຢູ່ຜູ້ດຽວ ກະຕຸ້ມຜ້າ ເອົາຜ້າມາຄົມຫົວ ແລ້ວກະນັ່ງໄຫ້ເນາະພີ່ນ້ອງ. ແລ້ວພໍປະມານອາທິດໜຶ່ງ ບ່າວດອນເພິ່ນກະໄປນຳຫຼັງເນາະ. ບາດນີ້ເຮົາກະຫຼຸດລົງມາແລ້ວ ຄວາມຄິດຮອດ ຈາກທີ່ຄິດຮອດອັນຜົວ ເຮົາກະມາຄິດຮອດແຕ່ລູກ ເຮົາກະ ໃຈເຮົາມັນກະຊິໄຄ ມັນກະຊິໄຄໆຂຶ້ນມາເນາະ. ແຕ່ກະຖາມວ່າຍັງຄິດຮອດລູກບໍ່? ກະຄິດຮອດຄືເກົ່າເນາະພີ່ນ້ອງ. ກະນັ່ງກິນເຂົ້າ ກະທັງກິນເຂົ້າທັງໄຫ້ເນາະ ທັງກິນເຂົ້າທັງໄຫ້. ທາງບ່າວດອນເພິ່ນກະປອບໃຈເນາະ ເພິ່ນບອກວ່າ ບໍ່ເປັນຫຍັງ ຊິໄຫ້ເຮັດຫຍັງ ຂະໜາດ ຊິໄຫ້ເຮັດຫຍັງ ໃຫ້ແມ່ເພິ່ນເບິ່ງໃຫ້ ເວົ້າມາແລ້ວໃຫ້ແມ່ເພິ່ນເບິ່ງໃຫ້ ຂະໜາດອັນລ້ຽງຊຸມເຈົ້າ ລາວຍັງລ້ຽງໃຫຍ່ເລີຍ ເປັນຫຍັງຫຼານລາວຊິລ້ຽງບໍ່ໄດ້. ແຕ່ເຮົາກະຍັງຄິດຮອດເນາະພີ່ນ້ອງເນາະ. ນີ້ແຫຼະ ເຫດຜົນທີ່ຢາກໄປທຳງານຢູ່ປະເທດໄທກະຄືຄວາມຈົນເນາະພີ່ນ້ອງ ຄືຄວາມຈົນ ແລະກະເຮົາກະຢາກມີອະນາຄົດທີ່ດີໃຫ້ລູກ ຢາກໃຫ້ລູກແບບວ່າມີຄືຄົນອື່ນເຂົາເນາະພີ່ນ້ອງເນາະ. ບໍ່ຢາກໃຫ້ລູກຕ້ອງມາເຈີສະພາບ ບໍ່ຢາກໃຫ້ລູກຕ້ອງມາເຈີສະພາບແບບຕອນທີ່ສາວຕຸກຍັງນ້ອຍເນາະ ຄອບຄົວທຸກຍາກ ກະບໍ່ມີຄົນນັບໜ້າຖືຕາ ບໍ່ມີຄົນຮັກ ບໍ່ມີຄົນຫອມເນາະ ແບບວ່າໄປທາງໃດກະຖືກແຕ່ຄຳດູຖູກ ຖືກແຕ່ຄຳຮ້າຍເນາະ. ຄືຄູ່ມື້ນີ້ນະ ສາວຕຸກມີທຸກຢ່າງ ມີເຮືອນ ມີເງິນກະບໍ່ເຖິງຂະໜາດຫຼາຍເນາະ ແຕ່ວ່າມາປຽບທຽບໃສ່ລະຫວ່າງລຸ້ນຂອງສາວຕຸກ ແລະ ລຸ້ນຂອງລູກອະ ມັນແຕກຕ່າງກັນຄົນລະຝ່າມືເລີຍເນາະ. ລະຫວ່າງຝ່າມື ແຕກຕ່າງລະຫວ່າງຝ່າມືກັບຫຼັງມືເລີຍພີ່ນ້ອງ. ແບບວ່າມາປຽບທຽບໃສ່ຕອນທີ່ສາວຕຸກຍັງນ້ອຍ ມີແຕ່ຄົນ ຄະແນນວ່າໄປຄິດໃສ່ຜູ້ໃຫຍ່ກະມີແຕ່ຄຳຮ້າຍ ມີແຕ່ຄຳຮ້າຍເນາະພີ່ນ້ອງເນາະ ມີແຕ່ຄຳຮ້າຍ ໜ້າຕາກະຊິບໍ່ດີປານໃດ ສະແດງພຶດຕິກຳໃສ່ຕອນທີ່ສາວຕຸກຍັງນ້ອຍເນາະ. ແລ້ວມາປຽບທຽບໃສ່ຕອນທີ່ລຸ້ນລູກ ມາປຽບທຽບໃສ່ລຸ້ນລູກນະ ແບບວ່າມີແຕ່ຄຳເວົ້າດີໆເນາະພີ່ນ້ອງ ມີແຕ່ຄຳເວົ້າດີໆກ່ຽວກັບອັນລູກນີ້ ຍ້ອງ ຍິ້ມ ຫົວ ແລ້ວກະເວົ້າ ຍ້ອງແນວນັ້ນແນວນີ້ຫັ້ນນະ ແບບວ່າ ເວົ້າງ່າຍໆນະ ມີແຕ່ຄຳດີໆນະ. ແບບນີ້ແຫຼະ ເຫດຜົນທີ່ຢາກໄປທຳງານຢູ່ປະເທດໄທ ກໍຄືອະນາຄົດຂອງຕົວເອງ ອະນາຄົດຂອງລູກ ບໍ່ຢາກໃຫ້ລູກຕ້ອງມາເຈີສະພາບແບບນັ້ນເນາະພີ່ນ້ອງ. ກະສາວຕຸກກະຢາກຂໍຂອບຄຸນ ຢາກຂໍຂອບຄຸນປະເທດໄທເນາະພີ່ນ້ອງ ທີ່ໃຫ້ໂອກາດຄົນລາວ ໃຫ້ໂອກາດຄົນລາວໄດ້ໄປສ້າງເນື້ອສ້າງໂຕ. ຖ້າຫາກຄິດໃສ່ ອັນ ສາວຕຸກນະ ຖ້າຫາກວ່າສາວຕຸກບໍ່ໄດ້ໄປປະເທດໄທນະ ສາວຕຸກກໍບໍ່ຮູ້ວ່າສາວຕຸກຈະມີເຖິງທຸກມື້ນີ້ຫຼືບໍ່. ຖາມວ່າປະເທດລາວນະບໍ່ດີບໍ່? ກໍດີເນາະພີ່ນ້ອງເນາະ. ຄືແຕ່ລະປະເທດກະມີຄວາມດີຂອງເຂົາເຈົ້າ ກະມີຄວາມດີຂອງແຕ່ລະປະເທດນັ້ນແຫຼະ. ກໍຄືແບບວ່າຄິດໃສ່ ມາຄິດໃສ່ ຄືສາວຕຸກເອງກະບໍ່ມີທຶນ ບໍ່ມີເງິນໃນການລົງທຶນເນາະພີ່ນ້ອງ. ມາຄິດໃສ່ ຄົນລາວກະມີຫຼາຍເນາະ ມີຫຼາຍທີ່ເຂົາເຈົ້າຫາຢູ່ປະເທດໄທ ທີ່ເຂົາເຈົ້າຫາຢູ່ປະເທດລາວແລ້ວ ເຂົາໄດ້ເຂົາມີກະຫຼາຍຄົນ. ແຕ່ວ່າມາທຽບໃສ່ຄອບຄົວຂອງສາວຕຸກກະ ແບບວ່າຖ້າຫາກວ່າຊິຫາຢູ່ປະເທດລາວກະຊິໄດ້ແຕ່ເປັນລູກນ້ອງເຂົາເນາະພີ່ນ້ອງ. ຊິໄດ້ແຕ່ເປັນລູກນ້ອງເຂົາ ບໍ່ໄດ້ມີເງິນ ບໍ່ມີເງິນມາລົງທຶນຄືເຂົາເຈົ້ານະ. ແບບວ່າປະເທດລາວກໍມີດີຫຼາຍຢ່າງເນາະ ຄົນເກັ່ງກໍມີຫຼາຍ ຄົນເກັ່ງກໍມີຫຼາຍ ເຂົາຫາຢູ່ບ້ານ ເຂົາຫາຢູ່ບ້ານນີ້ກະໄດ້ກະມີ ກະມີຫຼາຍເນາະພີ່ນ້ອງ. ມາປຽບທຽບໃສ່ຄອບຄົວຂອງສາວຕຸກກະ ສາວຕຸກບໍ່ມີເງິນ ບໍ່ມີເງິນໃນການລົງທຶນ ແລ້ວກະສາວຕຸກກະ ແບບວ່າບໍ່ມີເງິນໃນການລົງທຶນ ກໍເລີຍຕ້ອງໄປປະເທດໄທ ເພື່ອໄປຂາຍແຮງງານເນາະພີ່ນ້ອງ ເພື່ອໄປຂາຍແຮງ ເພື່ອໄດ້ເງິນມາຈຸນເຈືອໃນຄອບຄົວເນາະ. ມາປຽບ ແບບວ່າຄອບຄົວຂອງສາວຕຸກກະບໍ່ມີຄືເຂົາເຈົ້າເນາະພີ່ນ້ອງ. ມື້ນີ້ສາວຕຸກກະມາເວົ້າເຖິງເຫດຜົນທີ່ໄປທຳງານຢູ່ປະເທດໄທເນາະພີ່ນ້ອງ. ກໍຄືແບບວ່າໄປເພື່ອສ້າງອະນາຄົດໃຫ້ຕົວເອງ, ສ້າງໜ້າສ້າງຕາ, ສ້າງຕົວຕົນ, ສ້າງໜ້າສ້າງຕາ, ສ້າງຕົວຕົນ, ສ້າງອະນາຄົດໃຫ້ລູກເນາະພີ່ນ້ອງເນາະ. ມື້ນີ້ສາວຕຸກກໍມາເລົ່າສູ່ຟັງເນາະວ່າເປັນຫຍັງຈັ່ງຢາກໄປທຳງານຢູ່ປະເທດໄທ ແລ້ວກະເລົ່າເລື່ອງອະດີດແຕ່ກ່ອນໃຫ້ພໍ່ແມ່ພີ່ນ້ອງຟັງເລີຍເນາະ ວ່າເປັນແນວໃດເນາະ. ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງເບົາດອນ ເພື່ອເປັນກຳລັງໃຈໃນການສ້າງ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໆໄປເນາະພີ່ນ້ອງເນາະ. ມື້ນີ້ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ສະບາຍດີ ສະຫວັດດີຄ່ະ.